ຈັ່ງໃດ ຊິກັບບໍ່ນີ້? ບໍ່ກັບ. ຂ້ອຍກໍມີເປົ້າໝາຍໃນຊີວິດຂອງຂ້ອຍ ກໍຄືການທີ່ຊື້ເຮືອນໃຫ້ແມ່ກັບນ້ອງຢູ່ວຽງ ເພາະວ່ານ້ອງຂ້ອຍກໍຊິມາເຂົ້າໂຮງຮຽນຢູ່ວຽງແລ້ວ. ລະໂບນັດກັບແມ່ຫວ່າງບໍ່ຢູ່ເມືອງລອງລະ? ບໍ່. ຊິມາເຂົ້າໂຮງຮຽນຢູ່ວຽງ? ແມ່ນ. ເຂົ້າໃຈ ເຂົ້າໃຈ. ຕັ້ງໃຈຫາເງິນຫາຄຳ ຕັ້ງໃຈຂາຍເຄື່ອງຂາຍຂອງໃຫ້ມັນໄດ້ດີທີ່ສຸດ. ໂດຍ. ທຸກຄົນຟັງຄຳຕອບຊັດເຈນແລ້ວເນາະ. ກີຊັນຍັງຢາກສູ້ ຢາກບືນເນາະ ຢາກເຮັດເພື່ອຕົວເອງ ແລະກະຄອບຄົວເດີ້. ສະນັ້ນແລ້ວ ຂ້ອຍກະເຮັດສຸດຄວາມສາມາດແລ້ວ. ມີແຕ່ວ່າໃຫ້ກຳລັງໃຈນ້ອງເນາະ ແລ້ວກະຊັບພອດຫັ້ນແຫຼະເນາະ ເພາະວ່າເປົ້າໝາຍຂອງແຕ່ລະຄົນມັນກະຄືເງິນ ແລ້ວກະຄວາມສົມບູນແບບເນາະ. ໃນເມື່ອມື້ນີ້ນ້ອງຢາກຫາເງິນດ້ວຍຕົວເອງ ຢາກເຮັດແບຣນຂອງຕົວເອງໃຫ້ດັງ ລົບຄຳດູຖູກ ລົບຄຳສົບປະໝາດອີ່ຫຍັງຕ່າງໆ ທີ່ໃຜເມັ້ນເຖິງກີຊັນໃນທາງທີ່ບໍ່ດີເນາະ ນັ້ນກໍເປັນສ່ວນໜຶ່ງທີ່ນ້ອງມັນບໍ່ຢາກກັບເນາະ. ຈັ່ງໃດກໍຕັ້ງໃຈ. ຂອບໃຈອ້າຍບອຍເດີ້ ຂອບໃຈຫຼາຍໆ. ແລ້ວກະທຸກຄົນຢ່າລືມເດີ້ ອຸດໜູນອ້າຍບອຍແດ່ເດີ້. ໂຕນີ້ເນາະ ອ້າຍບອຍຕັ້ງໃຈຊິເຮັດໃຫ້ກີຊັນ ແຕ່ວ່າບໍ່ເປັນຫຍັງເນາະ ດຽວກີຊັນຂາຍຊ່ວຍ. ນີ້ເດີ້ ໃຜທີ່ຢາກໄດ້ກິ່ນຂອງຜູ້ຊາຍເດີ້ ພິມ A11 ກິ່ນຂອງຜູ້ຍິງແມ່ນ A22 ເດີ້. ໄດ້ດົມໄດ້ລອງແລ້ວບໍ່ເນາະ? ເອົາທັງຍິງທັງຊາຍ A33 ຂ້ອຍຈະສົ່ງຟຣີໃຫ້ ຝາກອຸດໜູນແດ່ເນາະ. A33 ສົ່ງຟຣີ ລາຄາໂປພ້ອມ ແລະກະຮັບຕົວແທນພ້ອມເດີ້ເນາະ. ສຳລັບນ້ຳຫອມ ພໍ່ຄ້າຫຼໍ່ບອກຕໍ່ ແລ້ວກະຝາກອຸດໜູນກີຊັນແດ່ເດີ້ເນາະ ກັນແດດໜ້າເນາະ. ຄັນຢາກໃຫ້ກີຊັນມີເຮືອນເປັນຂອງຕົວເອງເນາະ ໜຶ່ງແຖມໜຶ່ງ ສອງແຖມສອງ ສົ່ງຟຣີ ຫ້າແຖມຫ້າ ໄດ້ເບິດກ່ອງນີ້ເລີຍ ໄດ້ລາຄາຕົວແທນເດີ້. ແມ່ນແລ້ວ. ເມັ້ນເອົາເລີຍເດີ້. ແລ້ວກະສະບູພໍ່ຄ້າຫຼໍ່ບອກຕໍ່ ຈະບໍ່ປ່ຽນແພັກເກັດເດີ້ເນາະ. A99 ເນາະ ໄດ້ສອງກ້ອນ A99 ເທົ່າກັບສອງ ໄດ້ສີ່ກ້ອນ ສົ່ງຟຣີເນາະ ໄດ້ລຸ້ນໂຊກພ້ອມ. ຂອບໃຈທຸກຄົນເດີ້ ຂອບໃຈທີ່ວ່າອຸດໜູນ ແລ້ວກະຊັບພອດເນາະ. ອະນາຄົດຈະເປັນແບບໃດກະຖ້າຕິດຕາມເບິ່ງເດີ້. ກະຢາກໃຫ້ນ້ອງມີເຮືອນມີຊານໃຫ້ແມ່ຫວ່າງກັບໂບນັດເນາະ ຢາກໃຫ້ປະສົບຄວາມສຳເລັດຫັ້ນແຫຼະ.